ຂໍສະແດງຄວາມເປັນຫ່ວງເປັນໃຍມາຍັງພໍ່ແມ່ພີ່ນ້ອງເບິດທຸກຄົນ ສະມາຊິກຜູ້ຂ້າພວກເຮົາ ທີ່ມື້ຄືນນີ້ກະມີຈຳນວນໜຶ່ງໄດ້ນອນຢູ່ທີ່ນີ້ເນາະ. ອັນນີ້ກະບໍ່ຮູ້ຈັກວ່າການກິນການຢູ່ກະພຽງພໍບໍ່ພຽງພໍ ທຳມະດາ ແລະ ແນ່ນອນວ່າຈະບໍ່ພຽງພໍ. ແຕ່ມື້ວານນີ້ ທາງສຸກນາລີ ປະທານບໍລິສັດ ເພິ່ນກໍຮັບປາກວ່າ ພາກສ່ວນທີ່ນອນນີ້ ເພິ່ນເບິ່ງແຍງເຖິງການເປັນຢູ່. ຂ້າພະເຈົ້າເປັນຜູ້ສະເໜີແລ້ວເພິ່ນກໍຮັບປາກ ແຕ່ວ່າເພິ່ນຮັບໄດ້ໜ້ອຍສ່ຳໃດນັ້ນ ຂ້າພະເຈົ້າກໍບໍ່ຮູ້ ແຕ່ວ່າເຊື່ອວ່າໜ້ອຍດຽວໜຶ່ງເນາະ ຊື້ນ້ຳກິນເຈົ້າ ມີບໍ່ຄຸ້ມ. ຈັ່ງຊັ້ນ ອັນນີ້ທຳມະດາ ການຕໍ່ສູ້ ຕໍ່ສູ້ຫາຊອກຄວາມເປັນທຳມາຫາຕົນເອງນັ້ນ ຈະຕ້ອງຫຍຸ້ງຍາກທີ່ສຸດ. ແຕ່ຂໍຝາກໄປຍັງປະທານບໍລິສັດ ພ້ອມດ້ວຍທີມງານເຝົ້າເດີຕ່າງໆ ຢູ່ໃນທີ່ນີ້ວ່າ ຜ່ານໃນໄລຍະສອງມື້ມານີ້ ເຂົາຖືລູກຄ້າພວກເຮົາຈຳນວນທີ່ຕ້ອງການມາຖອນເງິນນີ້ ວ່າເປັນບຸກຄົນແນວໃດ ຈຶ່ງຖືກເຂົາເຈົ້າປະຕິເສດ ແລະ ບໍ່ອຳນວຍຄວາມສະດວກທຸກຢ່າງໃຫ້ແກ່ລູກຄ້າຂອງເຮົາ ທັງໆທີ່ເຂົາກໍຄືເຈົ້ານັ້ນແຫຼະ ເຈົ້າກໍຄືເຂົານັ້ນແຫຼະ. ທຸກຄົນມີສິດມີສ່ວນຢູ່ໃນບໍລິສັດນີ້. ກ່ອນທຸກທ່ານຈະເຂົ້າມານີ້ ໄດ້ຜ່ານດ່ານສອງດ່ານຢ່າງລົງລຸກທຸກທາງທີ່ສຸດ ຈຶ່ງມາເຖິງທີ່ນີ້. ດ່ານທີໜຶ່ງຢູ່ປະຕູ ດ່ານທີສອງຢູ່ປະຕູເຂົ້າຂອງສວນ. ກະທັ່ງວ່າຄົນທີ່ເຂົ້າມາຢູ່ນີ້ແລ້ວອອກນອກກໍຍັງບໍ່ທັນເຂົ້າມາອີກ. ອັນນີ້ຄືນມາເດີ. ສຳລັບຝາກໄປເຖິງພວກເຝົ້າເດີ ນປພ ບໍ່ ແມ່ນຫຍັງກໍແລ້ວແຕ່ ລ້ວນແລ້ວແຕ່ໃຕ້ການບັງຄັບບັນຊາຂອງປະທານສຸກນາລີເທົ່ານັ້ນ. ຂໍຢ່າເຮັດຄົນ ຢ່າເຮັດໃຈດຳຕໍ່ລູກຄ້າພວກເຮົາ. ຂໍຮ້ອງມາຍັງອີກເທື່ອໜຶ່ງ. ມື້ວານນີ້ຂ້າພະເຈົ້າກໍຂໍສະເໜີດ້ວຍຄວາມເສຍອົກເສຍໃຈແລ້ວ ແຕ່ຍັງຊ້ຳຕື່ມອີກ. ຊ້ຳບໍ່ໜຳ ມື້ເຊົ້ານີ້ ມີພໍ່ເຖົ້າຜູ້ໜຶ່ງເຝົ້າມົ້ງພວກເຮົາຢູ່ທີ່ປະຕູນັ້ນ ສອງຜົວເມຍພໍ່ເຖົ້າ. ມີຄົນມົ້ງພວກເຮົາຜູ້ໜຶ່ງ ເຊິ່ງເປັນພວກເຝົ້າເດີ ໄດ້ມາຂົ່ມຂູ່ວ່າ ເຈົ້າຕ້ອງໄປບ້ານ ຖ້າເຈົ້າຢູ່ນີ້ ຈັກໜ້ອຍຕຳຫຼວດຈະມາຈັບເຈົ້າ ແລະ ພວກເຮົາຈະເອົາກຳລັງຂອງພວກເຮົາທີ່ 85 ສ່ວນຮ້ອຍນັ້ນ ມາປຸກເຈົ້າ ມາຕີເຈົ້າ. ນີ້ແຫຼະ ອັນນີ້ແຫຼະ ໃນນາມຂ້ອຍກໍເປັນມົ້ງ ທຸກຄົນບໍ່ຕ້ອງຖືວ່າເຈົ້າແມ່ນມົ້ງ ຂ້ອຍແມ່ນຂະມຸ ຂ້ອຍແມ່ນລາວລຸ່ມ ບໍ່ ພວກເຮົາແມ່ນຄົນລາວທັງນັ້ນ ທັງນັ້ນ. ທຸກຄົນຕ້ອງສະແດງຄວາມຮັກແພງ ບໍ່ຕ້ອງສ້າງຄວາມແຕກແຍກລະຫວ່າງເຜົ່າ ລະຫວ່າງລູກຄ້າຕໍ່ລູກຄ້າ. ຂໍຮຽກຮ້ອງມາຍັງປະທານບໍລິສັດ ກໍຄືພວກເຝົ້າເດີນັ້ນແຫຼະ ທີ່ປະກາດເປ່ງໆວ່າ ສ້າງຕັ້ງເປັນນັກສູ້ຜູ້ຍິ່ງໃຫຍ່ ຍິ່ງໃຫຍ່ສ່ຳໃດ? ພຽງພຸ້ນບໍ່? ທຸກຄົນກໍໃຫຍ່ນ້ອຍສ່ຳກັນ ເຕ້ຍສ່ຳນີ້ກໍມີ. ຈັ່ງຊັ້ນຄົນລາວນຳກັນ ຄົນລາວເວົ້ານຳຄົນລາວ ໜ້າຈະເຂົ້າໃຈດີທີ່ສຸດ. ຕ້ອງສະແດງຄວາມສາມັກຄີໄດ໋ ບໍລິສັດຈຶ່ງຄ່ອຍເກີດຂຶ້ນ. ຖ້າວ່າເຮົາປາສະຈາກ ເຮົາສ້າງຄວາມແຕກແຍກ ລູກຄ້າຕໍ່ລູກຄ້າແລ້ວ ຈະລາມໄປເຖິງລູກຄ້າກັບບໍລິສັດແລ້ວ ບໍລິສັດມີແຕ່ຕາຍຢ່າງດຽວເທົ່ານັ້ນ. ເພາະສະນັ້ນ ພວກເຮົາຕ້ອງພະຍາຍາມ ພວກເຮົາມາທີ່ນີ້ ບໍ່ມີຜູ້ໃດເປັນຜູ້ຮຽກຮ້ອງນຳພາວ່າ ລະດົມວ່າຕ້ອງໄປ ຕ້ອງໄປ ຕ້ອງໄປທວງເອົາເງິນ ບໍ່ມີ. ເຮົາກໍ ການກະທຳຂອງປະທານບໍລິສັດນີ້ ສ້າງຄວາມບໍ່ເປັນທຳໃຫ້ແກ່ພໍ່ແມ່ປະຊາຊົນຢູ່ໃນຂົງເຂດທົ່ວປະເທດ, ບໍ່ວ່າເຜົ່າໃດກໍຕາມ ຕົກທຸກໄດ້ຍາກ ຕິດໜີ້ຕິດສິນ ຂາຍເຍົ້າຂາຍເຮືອນ ຂາຍງົວຂາຍຄວາຍ ເອົາດິນຕົນເອງໄປຈຳໜີ້ນຳທະນາຄານນີ້ ເອົາເງິນໄປຈຳນຳບຸກຄົນກໍມີ. ບັດວ່າຖືກບໍລິສັດຫຼອກລວງ ຖືວ່າແຜນຕົນເອງໄປຈຳນຳນັ້ນ ຕົກໄປຂອງຜູ້ອື່ນ. ອັນນີ້ແມ່ນສ້າງບັນຫາໃຫ້ແກ່ສັງຄົມໂດຍລວມໃນທົ່ວປະເທດ. ເຮັດແນວໃດຄົນລາວເຮົາຈຶ່ງຊິພົ້ນຄວາມທຸກຍາກໃນຊ່ວງປີ 2020? ນີ້ແຫຼະເປັນຜົນສະທ້ອນ ເນື່ອງຈາກບໍລິສັດພີເອັສ ບໍລິສັດ. ນອກນັ້ນບໍ່ສະເພາະແຕ່ບໍລິສັດພີເອັສເດ້ ຍັງມີຫຼາຍໆບໍລິສັດອີກ. ລັດຖະບານເຮົາເຊິ່ງເປັນລັດຖະບານເປັນຕົວແທນຂອງພໍ່ແມ່ປະຊາຊົນ ກຳລັງຄົ້ນຄວ້າເພື່ອຊອກຫາວິທີທາງມາແກ້ໄຂໂດຍສັນຕິວິທີ. ຕ້ອງໃຫ້ເວລາໃຫ້ເຂົາເຈົ້າເນາະ, ອັນນັ້ນແມ່ນເລື່ອງໜ້າທີ່ຂອງພັກຂອງລັດແຫຼະ. ແຕ່ເບື້ອງພວກເຮົານີ້ ພວກເຮົາຕ້ອງຮູ້ຈັກວິທີມາເວົ້າມາວ່າກັນລະຫວ່າງບໍລິສັດກັບເຮົາ. ບໍລິສັດເຂົາກໍວ່າເປັນພໍ່ເປັນແມ່, ເຮົາແມ່ນລູກຄ້າ, ເຮົາກໍແມ່ນລູກແມ່ນຫຼານເຂົາ. ເມື່ອວ່າເຮົານີ້ຢາກໄດ້ອັນໃດ ເຮົາບໍ່ມີເງິນ ເຮົາກໍໄປຂໍນຳພໍ່ນຳແມ່, ແລ້ວພໍ່ແມ່ບໍ່ມີເງິນໃຫ້ ກໍເວົ້ານຳລູກນຳເຕົ້າດີໆ, ບໍ່ຕ້ອງກົວວ່າ ລູກ ໄປເຮັດອັນນີ້ແດ່. ເພາະສະນັ້ນ ມື້ນີ້ແມ່ນມື້ທີ່ສຳຄັນ, ມື້ນີ້ແມ່ນມື້ທີ່ສຳຄັນຄັກ ບັນຫາຕ່າງໆຈະແກ້ໄຂໄປເຖິງຈຸດທີ່ມີຂໍ້ຍຸຕິ ຄາດຄະເນແນວນັ້ນເນາະ. ຖ້າວ່າບໍລິສັດຫາຈິງໃຈແທ້ໆຫັ້ນນະ ຄາດຄະເນວ່າຈະມີຂໍ້ຍຸຕິໃນມື້ນີ້, ແຕ່ວ່າປານນີ້ເພິ່ນຍັງບໍ່ໄດ້ມາເຈີວ່າ ມື້ວານນີ້ຮັບປາກວ່າ 9 ໂມງ, ແຕ່ດຽວນີ້ເທົ່າໃດໂມງແລ້ວ? ອັນນີ້ແມ່ນວ່າລູກຄ້າພວກເຮົາກໍອົດທົນຫັ້ນແຫຼະເນາະ.